າຍດີ FC ເນາະ ມື້ນີ້ມາບອກໜຶ່ງ ບໍ່ຮູ້ວ່າມັນເປັນນຳຫຍັງວ່າຊັ້ນ ເຂົາເຈົ້າວ່າມັນ ບໍ່ຮູ້ວ່າເປັນນຳປືນ ຫຼືເປັນນຳສູບເນາະ ເອົາທັງສູບທັງປືນເອົາພ້ອມ ໜ້າຈະເປັນນຳສູບເນາະ ຄັນເປັນນຳປືນນີ້ມັນໜ້າຈະລົງແຫຼະ ລົມມັນຫຼາຍຢູ່ເນາະ ໜ້າຈະເປັນນຳສູບຫຼາຍກວ່າ ເຂົາເຈົ້າບໍ່ຮູ້ໃສ່ເນາະ ມາລອງ ມາລອງມາເບິດທັງສອງຢ່າງ ເບິ່ງໂຕນີ້ ໂຕນີ້ຖືວ່າໜ້າຈະປົກກະຕິແຫຼະເນາະ ເມື່ອຄືນນີ້ເຮົາກໍຍິງເຫຼືອ 3000 ກໍຍັງ 3000 ຄືເກົ່າ ເຮົາຊິມາເຕີມລົມເນາະ ເຕີມລົມ ປ້ຳເຂົາເຈົ້າກໍເອົາມາພ້ອມ ມາສ້ອມໂຕນີ້ ເຕີມລົມໃຫ້ມັນເຕັມ 3500 ເນາະ ເຈົ້າຂອງເຂົາເຈົ້າຫຼິ້ນ 4000 ເນາະ ໂຕເຮົາບໍ່ກ້າເຕີມ ຍຸງຫຼາຍເນາະ ກຳມາ ຍຸງນ້ອຍ ປ້ຳນ້ຳໂຕນີ້ເຮົາກໍຕໍ່ຈາກນີ້ມາ ສຽບຢູ່ທາງຂ້າງນີ້ ສຽບແລ້ວມັນກໍຈະທຳງານເລີຍ ໂຕນີ້ເຕີມ ລັອກໂອເຄເນາະ ເຂົາເຈົ້າໜ້າຈະບໍ່ໄດ້ປ່ຽນໂຕນີ້ເນາະ ເພາະວ່າເວລາປ່ອຍນ້ຳ ປ່ອຍລົມອອກ ນ້ຳມັນຈະອອກນີ້ເນາະ ພໍຖັງມັນຈັ່ງເປື້ອນເນາະ ມັນມີຂີ້ເກືອຂຶ້ນບັກຫຼາຍ ນີ້ເຮົາເປີດນີ້ມັນກໍທຳງານເລີຍເນາະ. ໂອເຄເນາະ 3500. ລົມໜ້າຈະພິວນີ້ເນາະ ພິວຈຸດນີ້ນະ ໄດ້ຫັນນັອດເຂົ້າອີກ. ເບື້ອງນີ້ເນາະ ເບື້ອງນີ້ບໍ່ຫຼາຍ ມີສອງບ່ອນ 3500 ນະ ນ້ຳຈະອອກປຽກເບິດເນາະ. ເປັນນຳກອງໂຕນີ້ບໍ່ໄດ້ປ່ຽນ. ເບິ່ງໂຕນີ້ເນາະ ໂຕນີ້ເກືອບໆ 3000 ແລ້ວເດ້ນີ້ເນາະ. ມັນຊິເຕີມໄດ້ບໍ່ຫົວໃຫຍ່ນີ້? ມັນເຕີມ ມັນໄດ້ເອົາສຸກເທົ່ານີ້ນະ. ລອງເບິ່ງໄດ້ບໍ່? ຍາກໆແລ້ວເນາະ ຫາວິທີເອົາເຂົ້າ. ຍາກໂພດເນາະ ເຮົາຊິເອົາສາຍຂອງສູບໂຕນີ້ໃສ່ລອງເບິ່ງເນາະ ໜ້າຈະເຕີມງ່າຍກວ່າ. ປ່ຽນສາຍສູບໂຕນີ້ເນາະ ປ່ຽນສາຍໂຕນີ້ອອກ ເອົາສາຍສູບໂຕນັ້ນມາໃສ່. ໂອເຄເນາະ ປ່ຽນສຳເລັດສາຍໂຕນີ້. ນີ້ເນາະ ສາຍນີ້ເຮົາອອກ ລອງເບິ່ງເນາະ ເຕີມໂຕນີ້ ຊິເອົາເທົ່າໃດ? ຂຶ້ນເລີຍເນາະ. ໂອ້ ມັນອອກຫົວໂຕນີ້ເນາະ ບໍ່ເຫຼືອເບິດປິດ. ມັນໜ້າຈະເປັນໂຕນີ້ເນາະ ເປັນປິດໂຕນີ້ ອາການຂອງສູບໂຕນີ້ ສາເຫດແລ້ວ ມັນ ເຫັນບໍ່? ກອງນ້ຳມັນອອກມາຢູ່ພີ້ເນາະ ເຂົາເຈົ້າປ່ອຍລົມແລ້ວປ່ອຍບໍ່ເບິດເນາະ ປ່ອຍອອກຈາກຈຸດນີ້ມັນບໍ່ເບິດເນາະ ຫຼືວ່າຄືສູບຄືກັນ ອອກກົ້ນສູບນີ້ມັນບໍ່ເບິດ ແລ້ວກະເວລາເຮົາຖອດຫົວໂຕນີ້ເນາະ ມັນຈະປຶດອອກມາ ປຶດອອກມາເລີຍ ກອງນ້ຳນີ້ກໍຈະອອກມາທາງນີ້ເລີຍເນາະ. ຮູ້ອາການແລ້ວໂຕນີ້ ມີແຕ່ວ່າເຮົາຖອດນີ້ເອົາກອງໂຕນີ້ອອກເນາະ. ບາງເທື່ອໂອລິງໂຕນີ້ບໍ່ຢູ່ແລ້ວ ບໍ່ມີໂອລິງແລ້ວນີ້ເນາະ ປ່ຽນໂອລິງໂຕນີ້. ໂອເຄ ລອງປ່ຽນໂຕນີ້ກ່ອນ. ເວລາເຮົາຖອດມັນອອກມາເປັນແບບນີ້ເລີຍເນາະ. ອັນຕະລາຍ ນີ້ ຄາຢູ່ເບິ່ງ ເບິ່ງໂອລິງດູ ໂອລິງຍັງມີຢູ່ເນາະ ມັນຄາ ເວລາມັນເຂົ້າໄປແລ້ວມັນອອກ ໂຕນີ້ມັນຄ້ຳຢູ່ແລ້ວມັນບໍ່ໄດ້ເນາະ. ຍັງທາງນີ້ ມີແຕ່ຊອກຕົວໃໝ່ມາປ່ຽນໃສ່ແລ້ວກໍແລ້ວເນາະ ມັນບໍ່ມີຕົວໃໝ່ຢູ່ ໃຫ້ເຈົ້າເອົາມາໃສ່ເອງ. ໂອເຄເນາະ ວ່າຊິປົດທາງນີ້ມັນຊິບໍ່ອອກເນາະ ບໍ່ໄດ້ ຕ້ອງໄດ້ໃສ່ກະແຈສອງຕົວ ເອົາຄີມໜີບມັນບໍ່ອອກເນາະ ຕ້ອງໄດ້ເອົາທາງນີ້ອອກ ທາງນີ້ໜ້າຈະບໍ່ໄດ້ໄຂຈັກເທື່ອເນາະ ໂຕນີ້. ແລ້ວສູບນີ້ແລ້ວກ່ອນເນາະ ທົດລອງມັນກ່ອນ ແລ້ວເຮົາຈັ່ງຊິອະນາໄມໂຕນີ້ໃຫ້ເນາະ ເຕີມລົມກ່ອນ. ນີ້ເນາະ ເຮົາກໍຊຸບສາຍຮຽບຮ້ອຍ ລອງເປີດທຳເບິ່ງ. ໂອເຄເນາະ ເຕີມລົມຢູ່ 3000 ເນາະ ຕອນນີ້ຢູ່ 20 ປາຍໜ້ອຍໜຶ່ງ ກໍບໍ່ໂຟກັສ ໂອເຄເນາະ ປະມານນີ້ 3000 ເນາະ 3000 ເບິ່ງບໍ່ເຕັມຄັກປານໃດ. ປ່ອຍລົມອອກ ມັນເປັນນຳນີ້ເນາະ ເປັນນຳສາຍສູບ ບໍ່ໄດ້ມີບັນຫາຫຍັງ. ຈົ້າຄິດວ່າມັນສູບມີບັນຫາ ຫຼືວ່າປືນມີບັນຫາເນາະ ບໍ່ຮູ້ອາການ ແຕ່ວ່າເຮົາມາເບິ່ງມັນ ຄືທີ່ຮູ້ເນາະ. ໂອ້ ຟ້າຮ້ອງຝົນຊິຕົກແລ້ວ ໜ້າຈະບໍ່ມີຫຍັງແລ້ວເນາະ ຄລິບນີ້ ກໍໜ້າຈະໂອເຄແລ້ວ. ຟ້າມືດຟ້າຮ້ອງມາແລ້ວ 10 ນາທີເນາະ. ສ່ວນໂຕນີ້ກໍຖືວ່າໂອເຄປົກກະຕິ ເຮົາເຕີມ 3500 ໂຕນີ້ເນາະ ນີ້ເຕີມ 3000 ເພາະວ່າມັນເປັນຖັງອາລູ ອາລູໂຕນັ້ນໄດ້ຢູ່ 3500 ກໍໄດ້ຢູ່ ແຕ່ວ່າບໍ່ກ້າເຕີມເນາະ. 3500 4000 ນີ້ໄດ້ຢູ່ ເພາະໂຕນີ້ມັນຖັງມັນໜາ. ສຳລັບຄລິບນີ້ກໍຈະບໍ່ມີບັນຫາຫຍັງ ເພາະວ່າສູບນີ້ກໍໜ້າຈະເປັນທີ່ສາຍໂຕນີ້ເນາະ. ຂໍຈົບຄລິບເນາະ ພຽງເທົ່ານີ້. ຂໍຂອບໃຈທຸກໆທ່ານເນາະ ຂອບໃຈຫຼາຍໆ.